ສະບາຍດີ ເຂົ້າສູ່ຊ່ອງພັນແຊນແນວ ວິຖີບ້ານໆ ກະເສດພໍພຽງ. ມື້ນີ້ຊິພາມາຫໍ່ໝາກສີດາ. ອຸປະກອນ ມີຖົງຢາງ 6x14 ຖົງໃສ່ແກງເຮົາທຳມະດານີ້ເນາະ ຖືວ່າເຮົາຕັດກ່ອນໃຫ້ເປັນປ່ອງ ແລ້ວກະເຈ້ຍ ເຈ້ຍທີ່ວ່າເຮົາເຫຼືອໃຊ້ແລ້ວເອົາມາຫໍ່ ຊິເປັນ ຖືວ່າມາຫໍ່ແບບງ່າຍໆ ເອົາສະໄຕບ້ານໆເຮົານີ້ແຫຼະ. ອັນນີ້ແນະນຳຫໍ່ໃນຊ່ວງຍາມແລ້ງເນາະ ຖືວ່າຍາມຝົນນີ້ເຮົາຕ້ອງເອົາຖົງຢາງພິເສດ. ກ່ອນຫໍ່ເຮົາກໍຕັດແຕ່ງໃຫ້ມັນອອກໃຫ້ມັນສະບາຍ ທຳມະດາ. ເຈ້ຍຖືວ່າເຮົາພັບເຄິ່ງ ໜີບສົ້ນ. ສຸບໃສ່ ເອົາແບບງ່າຍໆ ພັບ ແລ້ວເຮົາກໍໜີບ ໜຶ່ງ ສອງ ໜີບຂ້າງອີກ ສອງ ຖືວ່າສຳເລັດ. ໃຜເຂົ້າມາເບິ່ງເນາະ ໃຜມັກຄລິບແບບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມ. ຂໍຂອບໃຈ.